ເອົາ ຂໍຟັງອັນນັ້ນຕອນທ້າຍຂອງການເອີ້ນເສືອເພິ່ນເດີ. ເຈັດເຈັດ ເກລິນເກລິນເລິນຕຸ່ມເບືອ ປີເສືອສາກກຸຕັງຍະປຸມປຳ ໂດມາໂດຈິນໂດ ຍະກູກຣາປຶງມານຶມຈິມປອງ ປວດກໍຈະບັກປາແລ ຈົກແພກໍຈະບັກປາລອງ ໂດມາໂດຍາໂດ ຍາກູກຣາປຶງມານຶມຈິມປອງ. ຕອນນັ້ນແຫຼະ ແຕ່ວ່າເວົ້າທາດ ກູຕັງຍາບຸມບຳເດ້. ໂອ້ຍ ມາກມາຍ ຕີຍາຕີ ຍາຕີກຸມກຸມມານຶມຈິນໂດ ເສືອຫັ້ນມັນຄຽດ ເຮົາເວົ້າແນວ ຕີກຸມເດ້ ຕີກຸມເດ້. ມືມັນຫັ້ນມັນຈັ່ງຊີ້ເນາະ ມັນຈະງຸ້ມເຮົາຫັ້ນນະ. ຫີນກໍຄືຢູ່ເທິງ ມີຂີ້ຫີນ ເຮົາຕີຫີນ ເຮົາເຮັດຈັ່ງຊີ້ ອັນນີ້ນີ້ມັນກໍດັງຄືກັນ ໂຕນີ້ຫັ້ນນະ. ຕີຕົວນີ້ໄມ້ອັນສ່ຳນີ້ດອກ ເປ້ໆ ຕີນີ້ພາສາໂອ້ຍວ່າມືນີ້ ຕີມາມື ມືເສືອຫັ້ນນະ ປະສານມັນ ປະສານກັບເຮົາເວົ້າຫັ້ນ ໂຊກັນໄປ ນີ້ເຈົ້າວ່າເອີ້ນເສືອ ໝາຍຄວາມວ່າຕ້ອງ ມືເນາະ ຕີເບືອ ອັນນ່າ ຕີເບືອນະ ມືເສືອຊະ ຕີກຸມ ຢາຕີກຸມ ຄືຢາຕີກຸມຫັ້ນ ຄືວ່າມືເສືອຫັ້ນແຫຼະ ມັນຊິງຸ້ມຫົວເຮົານີ້ແຫຼະ ຢາຕີກຸມ. ໝາຍຄວາມວ່າບົດເພງດັ່ງກ່າວນີ້ແມ່ນຫຍອກເສືອ. ຫຍອກເສືອ ຫຼໍ່ເສືອມັນຮ້າຍ ມັນມາ ໃຫ້ເສືອອອກມາ ມາໄດ້ເສືອ ມາອີ່ຫຼີເນາະ ມາອີ່ຫຼີແລ້ວ ສະໄໝນັ້ນ. ບັດນີ້ລະນາດມັນຫັ້ນ ມັນແມ່ນລະນາດທຳມະດາ ໄຫເປັນໄຫອີ່ຫຼີຫຼໍພຸ້ນແຫຼະ. ໜຶ່ງມັນເປັນໄຫ ສອງມາມັນເປັນລະນາດໄມ້ທີ່ວ່າຕີ ໄຫໝົດ ໄຫເບິດ ມີສູງມີຕ່ຳໝົດ ມີເຈັດໄຫ ເຈັດໄຫ ແຕ່ລະນາດ ເຈັດສຽງ ລະນາດໄມ້ຫັ້ນ ລະນາດຜູ້ຍິງຫັ້ນນະ ແບບເຮົາຕີມ່ວນຊື່ ໆ ຖືວ່າເຮົາຕີ ຄັນວ່າລະນາດຜູ້ຊາຍຫັ້ນ ແບບອັນນ່າ ເອີ້ນເສືອມາຫັ້ນ ໄຫໝົດແລ້ວເວີຍ. ອໍ ມັນມີຕົວນ້ອຍຕົວໃຫຍ່ໝົດແຫຼະ. ໝາຍຄວາມວ່າໄຫເຈັດໄຫ ເຈັດໂນດສຽງ ທີ່ເອີ້ນຫຍອກເສືອ ຫຍອກເສືອ ເສືອມັນກໍມາໂລດ. ຈັງຫວະລາເສືອ ມັນມາຄົບຫົວຈະເລີຍ. ເອົາ ຝາກໄວ້ສ່ຳນີ້ກ່ອນເດີ FC ທັງຫຼາຍເນາະ ມື້ໜ້າຈະສຳພາດທາງອັນນ່າ ພີ່ນ້ອງປ້ອງປາຍທາງບັນລະຍາເຮົາຕື່ມອີກເດີ. ເປັນຈັ່ງໃດກໍຕິດຕາມຄລິບຕໍ່ໄປເນາະ. ຍ່າຕັກ